ສຳລັບຄລິບນີ້ຂ້ອຍຊິມາສອນສະໝັກບັນຊີ Forex ກັບໂບຣກ MH Market ເນາະ. ຂັ້ນແລກລະແມ່ນໃຫ້ເຮົານັ້ນມີລິ້ງກ່ອນເນາະ, ກົດເຂົ້າໄປທີ່ລິ້ງໄດ້ເລີຍ. ຫຼັງຈາກທີ່ວ່າເຮົາກົດເຂົ້າມາແລ້ວ ມັນກໍຈະໂຊໜ້ານີ້ເນາະ. ແຕ່ວ່າຢູ່ໃນໂທລະສັບມັນເປັນຈໍໃຫຍ່, ຖ້າວ່າເປັນ iPad ແມ່ນຊູມເຂົ້າໄປ ກົດບ່ອນເປີດບັນຊີໄດ້ເລີຍເນາະ. ກົດເຂົ້າໄປເປີດບັນຊີ. ບ່ອນນີ້ເນາະ ລູກຄ້າໃໝ່. ອັນນີ້ພູມິພາກ ຫຼືວ່າສຳນັກນີ້ ເຮົາຈະເລືອກເປັນລາວເນາະ. ເລືອກເປັນລາວ ແລ້ວເຮົາກໍໃສ່ເບີໂທລະສັບໄປເລີຍເນາະ. ສຳລັບເບີໂທລະສັບນີ້ ເຮົາໃສ່ເປັນເບີເຮົາກໍໄດ້ເນາະ, ໃສ່ເປັນເບີເຮົາເລີຍ. ອັນນີ້ນີ້ຈະເປັນຕົວຢ່າງເດີທຸກຄົນ, ບໍ່ແນະນຳໃຫ້ທຸກຄົນເຮັດຕາມຄລິບນີ້, ແຕ່ວ່າໃຫ້ໃສ່ ຫຼືວ່າກອກຂໍ້ມູນຂອງຕົວເອງໃສ່ເນາະ. ຫຼັງຈາກທີ່ວ່າເຮົາໃສ່ເບີເປັນທີ່ຮຽບຮ້ອຍແລ້ວ ເຮົາກໍມາໃສ່ຊື່ເນາະ. ສຳລັບຊື່ນີ້ລະແມ່ນໃສ່ກັບໂຕດຽວທີ່ວ່າເຮົາໄປເປີດບັນຊີທະນາຄານເດີທຸກຄົນ ຫຼືວ່າເປີດຕົງຕາມບັດປະຈຳໂຕຂອງເຮົາເນາະ, ເຮົາຈະໃສ່ເປັນພາສາອັງກິດ. ຖ້າວ່າມັນບໍ່ຕົງ ກໍຄືເຮົາຈະບໍ່ສາມາດຝາກຖອນຜ່ານທະນາຄານໄດ້ໂດຍຕົງເນາະ. ຊື່ ແລ້ວກະນາມສະກຸນຕ້ອງໃຫ້ຕົງເນາະ, ຕົງກັບບັດປະຈຳໂຕ ແລະ ເລກບັນຊີຂອງເຮົາ. ຊື່ບັນຊີທີ່ວ່າເປີດເນາະ, ເຮົາກໍພິມໃສ່ເລີຍເນາະ. ອັນນີ້ຈະເປັນຊື່ ແລ້ວກະຍະວ່າງໜ້ອຍໜຶ່ງ ແລ້ວກໍນາມສະກຸນໃສ່ເນາະ, ພິມນາມສະກຸນໃສ່. ຫຼັງຈາກທີ່ວ່າເຮົາພິມນາມສະກຸນແລ້ວ ເຮົາກໍຈະມາກອກ Gmail ໃສ່ເນາະ. ກອກອີເມວ. ສຳລັບອີເມວນີ້ນະທຸກຄົນ ເອົາໂຕທີ່ວ່າເຮົາໃຊ້ປະຈຳເນາະ, ໃຊ້ ເອີ້ນວ່າເປັນໂຕທີ່ວ່າຫາກະຕັ້ງໃໝ່ກໍໄດ້ເນາະ, ໂຕທີ່ວ່າມີຄວາມປອດໄພສູງ ມັນຈຶ່ງຈະສະບາຍ ສະດວກສະບາຍ, ຂໍ້ຄວາມຈຶ່ງຈະແຈ້ງເຕືອນເນາະ. ເຮົາກໍໃສ່ໄປເລີຍເນາະ Gmail ນີ້. ແຕ່ວ່າບໍ່ແນະນຳໃຫ້ທຸກຄົນເອົາ Gmail ໂຕທີ່ເປັນ iCloud ຫຼືວ່າເປັນ ID ຂອງໂທລະສັບເດີ, ແນະນຳໃຫ້ເອົາໂຕທີ່ວ່າຕັ້ງໃໝ່ເລີຍເນາະ. ກອກ Gmail ໃສ່ເປັນທີ່ຮຽບຮ້ອຍ. ແລ້ວຕໍ່ມາເຮົາມາໃສ່ລະຫັດຜ່ານເດີທຸກຄົນ. ອັນນີ້ຈະເປັນລະຫັດຜ່ານໜ້າຫຼັກທີ່ວ່າເຮົາໃຊ້ລັອກອິນເຂົ້າເລີຍເນາະ. ໂຕນີ້ນີ້ ຕ້ອງໃຫ້ຈື່ເນາະ, ໂຕນີ້ຖ້າວ່າບໍ່ຈື່ແມ່ນແນະນຳໃຫ້ແຄປໄວ້. ຫຼາຍໆຄົນເນາະ ມັກຕັ້ງແລ້ວກໍລືມພ້ອມເນາະ ໂຕນີ້. ມາ ດຽວເຮົາກອກໃສ່. ແຕ່ວ່າທຸກຄົນຕັ້ງແບບໃດກໍໄດ້ເນາະ ທີ່ວ່າເຮົາສາມາດຈື່. ຖ້າວ່າຕັ້ງຕາມຄລິບນີ້ອາດຈະບໍ່ໄດ້ເນາະ ເພາະວ່າມັນຊ້ຳກັນ. ໂອເຄ ດຽວເຮົາມາຕໍ່ ແລ້ວກະຫ້ອງຕໍ່ມາກໍຄືຢືນຢັນລະຫັດຜ່ານເນາະ, ກອກລະຫັດຜ່ານເມື່ອກີ້ນີ້ໃສ່ຄືນ. ກອກໃສ່ເນາະ, ຕົວເລກຕ້ອງໃຫ້ຕົງຕາມຕົວເລກເນາະ, ອັກສອນນ້ອຍອັກສອນໃຫຍ່ຕ້ອງໃຫ້ຕົງກັນ. ຫຼັງຈາກນັ້ນເຮົາກອກແລ້ວ ເຮົາມາກົດບ່ອນສົ່ງລະຫັດຢືນຢັນເນາະ, ສົ່ງລະຫັດຢືນຢັນບ່ອນຫ້ອງໂຕສີແດງນີ້ ແລ້ວມັນຈະຂຶ້ນມາໜ້ານີ້ທຸກຄົນ. ຂຶ້ນມາໜ້ານີ້ໃຫ້ເຮົາເລື່ອນເນາະ, ເລື່ອນຮູບພາບນີ້ໄປ, ເລື່ອນຮູບພາບນີ້ໄປໃສ່ເນາະ. ໂອເຄ ຫຼັງຈາກນັ້ນມັນຈະຂຶ້ນມາແບບນີ້ ສະແດງວ່າມັນຈະສົ່ງລະຫັດມາທາງ Gmail ໃຫ້ເຮົາເປັນທີ່ຮຽບຮ້ອຍແລ້ວເນາະ. ບາດນີ້ເຮົາມາເຂົ້າ Gmail ຂອງເຮົາບາດນີ້. ເຂົ້າມາ Gmail ປຶບ ນີ້ເນາະ ໂຕນີ້ເລີຍ. ມາເອົາລະຫັດໂຕນີ້ເນາະ, ລະຫັດໂຕນີ້ຄັດລອກໄປວາງເນາະ. ຄັດລອກມາປຶບ ກົດຕົກລົງກ່ອນເນາະ. ເອົາມາວາງໃສ່ຫ້ອງ VSH ນີ້ເນາະ, ແລ້ວກະກົດຍອມຮັບ ຫຼືວ່າຍິນຍອມເນາະ, ແລ້ວກະກົດເປີດບັນຊີເນາະ. ກົດເປີດບັນຊີປຶບ ກົດບັນທຶກລະຫັດຜ່ານໄວ້ກ່ອນເລີຍເນາະ ຖ້າວ່າຢ້ານບໍ່ຈື່. ແລ້ວເຮົາມາເບິ່ງເນາະ ພາສາ ເຮົາຊິເລືອກເປັນພາສາໄທເນາະ, ອີເມວອີ່ຫຍັງຕ່າງໆ ມັນຈະມີຢູ່ໃນນີ້. ສຳລັບຫ້ອງນີ້ລະແມ່ນຊິໃຫ້ເຮົານັ້ນກອກວັນເດືອນປີເກີດຂອງເຮົາໃສ່ເນາະ, ເຮົາກໍເລືອກເພດເລີຍເນາະ. ເລືອກເພດປຸບ ມາເລືອກວັນເດືອນປີເກີດ. ຕອນນີ້ກໍຕ້ອງເອົາໃຫ້ຕົງກັບບັດປະຈຳໂຕເດີທຸກຄົນເດີ, ບາດເວລາທີ່ເຮົາສະແກນບັດປະຈຳໂຕເນາະ ມັນຈຶ່ງຈະຕົງກັນ ແລະ ຈຶ່ງຈະຜ່ານໄດ້ໄວເນາະ. ກອກ ບໍ່ຊາບວ່າພິມໃສ່ເນາະ, ພິມໃສ່ນີ້ໜ້າຈະດົນເນາະ, ພິມໃສ່ນີ້ ມາ 1201997 ເນາະ. ພິມໃສ່ນີ້ມັນບໍ່ມີບ່ອນກົດສຳເລັດ, ດຽວເຮົາມາກົດບ່ອນປີນີ້ເລີຍເນາະ, ກົດບ່ອນປີນີ້ເລີຍ. ດຽວເຮົາກໍກົດເລື່ອນເນາະ, ຖ້າວ່າຜູ້ໃດເກີດປີໃດ ວັນທີໃດກໍເລືອກໃສ່ເລີຍເນາະ, ເລືອກໃສ່ເລີຍ. ມາ ດຽວທາງນີ້ນີ້ຂໍເລືອກໂຕນີ້ເນາະ, 1997 ເນາະ. ດຽວເລືອກອີກປີໜຶ່ງ, ດຽວຫາປີເນາະ. ຕ້ອງເອົາໃຫ້ຕົງເດີທຸກຄົນເດີ, ບໍ່ໃຫ້ຜິດພາດເດີ, ເພາະວ່າຈະບໍ່ສາມາດແກ້ໄຂໄດ້ເນາະ. ໂອເຄ ຫຼັງຈາກນັ້ນເຮົາເລືອກປີແລ້ວ ເຮົາມາເລືອກເດືອນ, ເລືອກເດືອນແລ້ວເຮົາມາເລືອກວັນທີເນາະ. ສຳເລັດເປັນທີ່ຮຽບຮ້ອຍເນາະ. ບັດນີ້ເຮົາມາເລືອກເມືອງເນາະ, ເມືອງໄຊທານີເນາະ, ໂຕນີ້ນະເນາະ, ຂຽນເປັນພາສາອັງກິດເນາະ, ໄຊທານີ. ແລ້ວແຫຼ່ງເງິນທຶນເນາະ ອາດຈະໃສ່ແບບໃດກໍໄດ້ທຸກຄົນ ລາຍໄດ້ຈາກທຸລະກິດ ຫຼືວ່າລາຍໄດ້ຈາກໂຕອື່ນໆກໍໄດ້ເນາະ. ແລ້ວກໍຕໍ່ມາພື້ນທີ່ທຳງານເນາະ ເຮົາຊິໃສ່ເປັນໂຕໃດກໍໄດ້ທຸກຄົນ ອັນນີ້ເນາະ ຫຼືວ່າບໍລິການ ແລະ ອື່ນໆກໍໄດ້ເນາະ ບໍລິການນັກສຶກສາ ຫຼືວ່າໂຕສູນຄວາມງາມ ຫຼືວ່າສຸຂະພາບກໍໄດ້ເນາະ ຫຼືວ່າສື່ບັນເທີງ. ແລ້ວກະຕໍ່ມາກໍຄືເງິນໃນບັນຊີທະນາຄານເນາະ ເຮົາຊິໃສ່ເປັນໂຕໃດກໍໄດ້ 20,000 ຫາ 50,000 ໂດລາ ແລ້ວກະກົດ ฉัນຍອມຮັບເນາະ ກົດຕໍ່ໄປເລີຍ ເບິ່ງເນາະ ຊິກົດໄດ້ບໍ່? ມັນວ່າກະລຸນາເລືອກເນາະ ໃຫ້ເຮົາເລືອກຢ່າງໃດຢ່າງໜຶ່ງສາມຢ່າງນີ້ ເລືອກຢ່າງໃດສາມຢ່າງນີ້ ເຮົາຢາກເລືອກໂຕໃດກໍໄດ້ ທຸກຄົນສາມາດເລືອກຕາມໃຈໄດ້ເນາະ ແຕ່ວ່າ ຫຼືອາດຈະເລືອກຕາມຄລິບກໍໄດ້ເນາະ ຫຼືອາດຊິເລືອກຕາມຄລິບກໍໄດ້. ມາ ດຽວເຮົາມາເລືອກໜຶ່ງຂໍ້ນຳກັນທຸກຄົນ ກົດຍອມຮັບເນາະ ແລ້ວກໍກົດຂໍ້ທຳອິດກໍໄດ້ ກົດຕໍ່ໄປ. ຫຼັງຈາກນັ້ນມັນຊິຂຶ້ນມາໃຫ້ເຮົາເລືອກໂຕນີ້ເນາະ ສຳລັບໂຕນີ້ມັນຊິຖາມວ່າຂໍ້ທຳອິດນີ້ນະເນາະ ເຮົາກໍກົດປະມານປະສົບການປະມານນີ້ບໍ່ ເຮົາກໍຕິກໃສ່ເລີຍເນາະທຸກຄົນ. ຖ້າວ່າບໍ່ເຂົ້າໃຈກໍຕິກຕາມຄລິບໄດ້ເລີຍ ຫຼືວ່າຊິເລືອກໂຕໃດກໍໄດ້ເນາະ ໂຕນີ້ ແລ້ວກໍກົດຕໍ່ໄປເນາະ ຕິກໃສ່ແລ້ວກໍກົດໃຊ່ແລ້ວ ໜ້າຊິໄດ້ແລ້ວເນາະ. ດຽວເຮົາມາກົດຕໍ່ໄປເລີຍເນາະ. ໂອເຄ ຫຼັງຈາກກົດຕໍ່ໄປເປັນທີ່ຮຽບຮ້ອຍ ມັນຊິໃຫ້ເຮົາໃສ່ລະຫັດບາດນີ້ທຸກຄົນ. ລະຫັດຫ້ອງທຳອິດລະແມ່ນຊິເປັນລະຫັດຜ່ານໜ້າຫຼັກທີ່ວ່າເຮົາກອກໃສ່ກ່ອນໜ້າເດີ. ລະຫັດໂຕທຳອິດເນາະ ເປັນລະຫັດທີ່ວ່າເຮົາກອກໃສ່ກ່ອນໜ້າຫັ້ນລະ ທີ່ວ່າມັນໃຫ້ເຮົາປ້ອນ. ດຽວເຮົາມາປ້ອນຄືນນຳກັນເນາະ ລະຫັດໂຕນີ້ ຕ້ອງເອົາໃຫ້ຕົງທຸກໂຕເນາະ ຕ້ອງເອົາໃຫ້ຕົງທຸກໂຕ. ແລ້ວລະຫັດຕໍ່ມາເປັນລະຫັດຜ່ານເນາະ. ສຳລັບລະຫັດຜ່ານໂຕນີ້ຈະເປັນລະຫັດຜ່ານທີ່ວ່າເຮົາໃຊ້ເຊື່ອມກັບ MT5 ເດີທຸກຄົນເດີ. ຖ້າວ່າຕັ້ງແລ້ວກໍຕ້ອງແຄບໄວ້ເນາະ ໂຕນີ້ນະເນາະ. ເຮົາຈະໃຊ້ເລກ account ແລ້ວກໍໃສ່ລະຫັດໂຕນີ້ນີ້ແຫຼະ ລະຫັດໂຕຫ້ອງທີສອງ ຫຼັງຈາກທີ່ວ່າເຮົາປ້ອນໜ້າຫຼັກ. ດຽວເຮົາມາປ້ອນໂຕນີ້ນຳກັນ. ລະຫັດໂຕທຳອິດບໍ່ຖືກເນາະ ດຽວປ້ອນຄືນກ່ອນ. ໂອເຄ ມາ ແລ້ວເຮົາມາປ້ອນໂຕນີ້ນຳກັນທຸກຄົນ. ບໍ່ໃຫ້ຊ້ຳກັບລະຫັດຜ່ານໜ້າຫຼັກເດີເນາະ ໂຕນີ້ນີ້ນະ. ຖ້າວ່າມັນຊ້ຳໂຕໜຶ່ງນີ້ກໍຄືຈະບໍ່ໄດ້ເນາະ ຫຼືວ່າຄືກັນເບິດຈະບໍ່ໄດ້. ມາ ໄດ້ບໍ່ຕອນນີ້? ບໍ່ໄດ້ເນາະ ຍັງຊ້ຳກັນຢູ່. ຄິດວ່າຊິເອົາໃຫ້ມັນຄ້າຍກັນເນາະ ແຕ່ວ່າບໍ່ໄດ້. ມາ ດຽວເຮົາເອົາໃໝ່ເນາະ. ມາ ອາດຊິໃຊ້ເວລາໃນການສະໝັກ ແຕ່ວ່າທຸກຄົນເຮັດຕົວຈິງມັນກໍຈະບໍ່ໄດ້ດົນເນາະ ມັນຈະບໍ່ໄດ້ດົນເດີໂຕນີ້ນະ. ໂອເຄ ກົດແລ້ວ ແຄບໄວ້ພ້ອມທຸກຄົນເນາະ. ລະຫັດຜ່ານໂຕນີ້ເຮົາຈະຕ້ອງໄດ້ໃຊ້ເວລາທີ່ວ່າເຮົາຈະໄປເຊື່ອມກັບ MT5 ເນາະ. ແຄບໄວ້ເປັນທີ່ຮຽບຮ້ອຍ ກົດຕໍ່ໄປເນາະ. ຫຼັງຈາກນັ້ນ ມັນຍັງບໍ່ໄດ້ຫວາ? ເຮົາຍັງບໍ່ໄດ້ເລືອກ leverage ທຸກຄົນ. ເຮົາມາກົດເລືອກ leverage ນຳກັນທຸກຄົນ ໂຕເທິງເນາະ ໂຕເທິງເລີຍ ໂຕນີ້ນີ້ນະເນາະ. ໂຕນີ້ leverage ກໍຄື 1 ຕໍ່ 2,000 ເນາະ. ກົດເຂົ້າໄປປຶບ ເມື່ອກີ້ເຮົາລືມເລືອກ ກົດຕໍ່ໄປ. ຫຼັງຈາກນັ້ນມັນຈະຂຶ້ນມາໜ້ານີ້ ສະແດງວ່າຂັ້ນຕອນຕໍ່ມານີ້ມັນຈະໃຫ້ເຮົານັ້ນເລືອກເນາະ ເລືອກການຢືນຢັນໂປຣໄຟລ໌. ເຮົາກໍເລືອກ yes ໄປເລີຍທຸກຄົນ ກົດດຳເນີນການຕໍ່ເນາະ. ຫຼັງຈາກນັ້ນມັນຈະຂຶ້ນມາໜ້ານີ້ໃຫ້ເຮົາຍິນຍອມຮັບ ແລ້ວເຮົາກໍກົດຕໍ່ໄປ. ປຶບ ຂຶ້ນມາໜ້ານີ້ ມັນຈະໃຫ້ເຮົາເລືອກ ຈະມີໃບຂັບຂີ່ ບັດປະຊາຊົນ ແລ້ວກະໃບຜູ້ນຳສຳນັກເນາະ. ແລ້ວເຮົາເລືອກບັດປະຊາຊົນເນາະ ຫຼືວ່າບັດປະຈຳໂຕນັ້ນເອງ. ຫຼັງຈາກນັ້ນແມ່ນໃຫ້ເຮົານັ້ນເຂົ້າໄປບ່ອນຮູບເນາະ ແລ້ວເອົາຮູບມາກອກໃສ່ເນາະ. ຫຼັງຈາກນັ້ນແມ່ນໃຫ້ມັນລໍຢືນຢັນການຕວດສອບເນາະ. ຖ້າວ່າມາຮອດຂັ້ນນີ້ແມ່ນມີແຕ່ວ່າລໍເນາະ ລໍປະມານ 10 ຫາ 15 ນາທີ. ຫຼັງຈາກນັ້ນແມ່ນສຳເລັດເນາະ ສຳເລັດແລ້ວເຂົາເຈົ້າຈະສົ່ງຂໍ້ຄວາມເລກບັນຊີ ຫຼືວ່າເລກ account ທີ່ວ່າເຮົາຈະຕ້ອງເອົາໄປເຊື່ອມກັບ MT5 ມາໃສ່ເນາະ. ສຳລັບຄລິບນີ້ກໍຖືວ່າສຳເລັດໄປດ້ວຍດີໃນການສະໝັກບັນ